ດ້ກັບມາຄືນເມືອຝັ່ງນັ້ນຄືເກົ່າພີ່ນ້ອງ. ເຮົາຊິມາຊົມວິວໃນສາຍນ້ຳຂອງບ້ານປາກກ້ວຍພີ່ນ້ອງ. ແລ້ວເຮົາມາຮອດເບື້ອງຝັ່ງດອນແດງແລ້ວ ເຮົາກໍຊິໄດ້ອວຍກັບເມືອປາກກ້ວຍຄືນ. ຢູ່ໃນລະຫວ່າງກາງແມ່ນ້ຳຂອງນີ້ມັນເຢັນພີ່ນ້ອງ ລົມ ໃນລະຫວ່າງຈຸດນີ້ ຫວ່າງ 2 ປີຫຼັງໆ ເຮົາໄດ້ເຄີຍມາຫາປາເນາະພີ່ນ້ອງເນາະ. ຊ່ວງປາຂຶ້ນໃນລະຫວ່າງຊ່ວງເດືອນ 7 ນີ້ ເຮົາເຄີຍຫາປາເອງໃນຈຸດນີ້. ນີ້ເຮົາກໍບໍ່ໄດ້ມາ 2 ປີແລ້ວ ບໍ່ໄດ້ລົງມາຫາປາຢູ່ໃນຈຸດນີ້ເນາະພີ່ນ້ອງ. ມາມື້ນີ້ເຮົາໄດ້ມາສຳຫຼວດ ມາເບິ່ງບ່ອນທີ່ວ່າເຮົາເຄີຍຫາ. ນີ້ໃນຈຸດລະຫວ່າງສອງແຍກ ຫ້ວຍກ້ວຍ ປາກກ້ວຍເນາະ. FC ເລີຍແນມເບິ່ງຢູ່ເທິງພຸ້ນ. ເອົາ ຄລິບນີ້ກໍສ່ຳນີ້ແຫຼະເນາະພີ່ນ້ອງເນາະ. ໂອກາດໜ້າເຮົາໄດ້ມາອັບເດດກັນໃໝ່. ເອົາ ສະບາຍດີ ແລະ ສະຫວັດດີເນາະພີ່ນ້ອງ.